ສະບາຍດີທ່ານຜູ້ຟັງທີ່ເຄີຍນົບເນາະ, ມາພົບມາພໍ້ກັນເຊັ່ນເຄີຍໃນເວລາເນາະ ປະມານ 4-5 ໂມງນີ້ແຫຼະ ຂອງວັນທີ 25 ເດືອນ 4 ເນາະ ເດືອນ 2 ບໍ ແມ່ນບໍ່ນີ້ ເດືອນ 2 ກຸມພາ 2562 ເນາະ 64 ບໍ ດຽວນີ້ ພ.ສ. 64 ເອົາຫຍັງມາມື້ນີ້? ຖ້າຫຍັງເບິ່ງເດີ ເອົາ ເພິ່ນບໍ່ປະສົງຈະຖ່າຍໃຫ້ເຫັນໜ້າເນາະ ແຕ່ວ່າເພິ່ນເອົາມາມື້ນີ້ເປັນຫຼຽນ ເປັນຫຼຽນອາຈານຊາຄຳແດງເນາະ ເບິ່ງເດີ ເບິ່ງນຳກັນເດີພີ່ນ້ອງເດີ ຫຼຽນຊາຄຳແດງເນາະ ມີດ້ານໜ້າກັບດ້ານຫຼັງ ເອົາ ເບິ່ງນຳກັນຈັກໜ້ອຍເນາະ ນີ້ເນາະ ຫຼຽນເນາະ ລັກສະນະ ນີ້ເນາະ ຫຼຽນເນາະ ອັນນີ້ໄດ້ມາດົນແລ້ວບໍ່ ຫຼຽນນີ້? ຮະ? ດົນແລ້ວ. ຮອດບໍ່ 2-3 ປີ? 10 ກວ່າປີແລ້ວ. 10 ກວ່າປີ ແມ່ນບໍ່ ແມ່ນບໍ່ ຫຼຽນພໍ່ໃຫ້ບໍ່ຈານ? ບໍ່ໄດ້ໄປລັກຂອງເຂົາມາຕິ? ແມ່ນຊິປ່ອຍລະປ່ອຍປະມານເທົ່າໃດນີ້ ຊິປ່ອຍໃຫ້ອ້າຍນີ້? 5,000 ບາດ. ໂອ້ ຄັກຢູ່ເນາະ ຫຼຽນງາມ. ເບິ່ງເອົາໄດ້ບໍ່ໄດ້ກໍຊິຂໍຕໍ່ນຳນີ້ແຫຼະເນາະ ທ່ານຜູ້ຊົມເນາະ ທັງໃກ້ທັງໄກເນາະ ຫຼືວ່າຢູ່ຕ່າງປະເທດຢູ່ໃສກໍຕາມເນາະ ຄືຈະຮູ້ກັນດີເນາະ ກ່ຽວກັບຫຼຽນຂອງພະອາຈານຊາຄຳແດງ ຍານວຸດໂທເນາະ. ແຕ່ນີ້ຂ້າພະເຈົ້າກໍຈຳບໍ່ໄດ້ວ່າມັນເປັນຫຼຽນປີໃດ ແຕ່ຂ້າພະເຈົ້າເບິ່ງສະພາບກໍຍັງງາມເນາະ ເດີ ເບິ່ງດ້ານໜ້າດ້ານຫຼັງເນາະ ຕະກຸດຍັນ ຈັກເຂົາເຈົ້າຊິມີວິທີເບິ່ງແນວໃດ ເບິ່ງ ອັນນີ້ຫົວຫຼຽນ ກົກຫຼຽນເນາະ ອ້າວເນາະ ດົນໆຈຶ່ງມີມາເທື່ອໜຶ່ງເນາະ ຫຼຽນອາຈານຊາຄຳແດງ ມື້ນີ້ກໍຖືວ່າໂຊກຂອງຂ້າພະເຈົ້າເນາະ ແຕ່ມູນຄ່າທີ່ເພິ່ນຈະຂໍປ່ອຍມື້ນີ້ໃນລາຄາ 5,000 ບາດ 5,000 ບາດຕົກເປັນເງິນລາວ ໂອ້ ລ້ານປາຍພຸ້ນໄດ໋ພີ່ນ້ອງເອີຍ ຖືວ່າເຕີບໜຶ່ງແລ້ວຫຼຽນໂຕນີ້. ຮູ້ຈັກບໍ່ ຂອງອາຈານໄດ້ສ້າງນີ້ ເປັນຂອງອາຈານຊາສຸດບໍ່ ຫຼືນັ້ນ ຫຼືວ່າບໍ່ຮູ້ເລີຍບໍ່ ທີ່ໄປທີ່ມາ? ຮູ້ແຕ່ພໍ່ໃຫ້ຊື່ໆ ແຕ່ວ່າເປັນຫຼຽນເກົ່າ ລາຄາເປັນຫຼຽນສູງຈັກໜ້ອຍ. ບໍ່ ສູງຢູ່ແລ້ວ ຂອງຫຼຽນສະພາບນີ້ຫາຍາກຢູ່ແລ້ວນີ້ ຫຼຽນຂອງອາຈານຊາຄຳແດງນີ້ ເພາະວ່າເບິ່ງຕົວໜັງສືກັບຕົວອັກຂະລະເພິ່ນຍັງເປັນຮູບຄົມສັດຢູ່ ເປັນຫຼຽນລົມດຳ ຈັກຂອງຜູ້ໃດນໍເຄີຍສ້າງ ແຕ່ກ່ອນກໍມີຫຼຽນຂອງອາຈານຊາສຸດແດ່ເນາະ ຫຼືວ່າຫຼາຍອາຈານຢູ່ສ້າງເນາະ ຂອງອາຈານເນືອງບໍ ຄືວ່າແນວນີ້ແຫຼະ ຢູ່ທາງວຽງຈັນພຸ້ນ. ລາຄາ 5,000 ບາດ ຕົວຜູ້ຟັງທີ່ເຫັນດີຫຼືບໍ່ໃນລາຄາ 5,000 ເນາະ ຄອມເມັນມາບອກແດ່ເດີ ໃຜຮູ້ກ່ຽວກັບຫຼຽນອາຈານຊາຄຳແດງນີ້ ຂ້າພະເຈົ້າຈະເອົາໃນລາຄາສ່ຳໃດ ຫຼືວ່າແບບໃດເນາະ. ເອົາ ຢ່າລືມແນະນຳເນາະກັນມາພີ່ນ້ອງເນາະ ກົດໄລກົດແຊເນາະ ເພື່ອເປັນວິທີທາງເນາະ ແລກປ່ຽນກັນຄວາມຮູ້ເດີພີ່ນ້ອງເດີ. ແລ້ວກໍຂອບໃຈນ້ອງນຸ່ງເນາະ ເອື້ອຍອ້າຍທີ່ແນະນຳເອົາພະເຄື່ອງມາປ່ອຍມາໃຫ້ເບິ່ງເນາະ. ການປ່ອຍພະນີ້ກະ ຂ້ານ້ອຍກະເຊັ່ນດີຢາກບູຊາຢູ່ເນາະ ອີງຕາມປັດໄຈໂຕຈິງເດີພີ່ນ້ອງເດີ. ເອົາມານີ້ກະເຊົ່າແດ່ ເພາະວ່າໄປເຊົ່າບູຊາມາ ພະມານີ້ໝົດຫຼາຍແລ້ວເນາະ ຫຼຽນລະ 100 200 ບາດເນາະ ຫຼຽນລະ 40-50 ເນາະ ໂອ້ ຖືວ່າຫຼາຍຫຼຽນຢູ່ ເກັບມ້ຽນປີນີ້. ແຕ່ວ່າເຮົາກະ ດຽວນີ້ກະເລີ່ມປ່ອຍອອກ ທະຍອຍປ່ອຍອອກເນາະ ເພາະວ່າເຮົາເກັບຕາມເກັບມັນບໍ່ໄຫວແລ້ວເດ້ ເຮົາກໍຕ້ອງປ່ອຍອອກເນາະພີ່ນ້ອງເນາະ. ຄິດເຫັນໃສ່ຄຸນຄ່າເພິ່ນຢູ່ເນາະ ຄູບາອາຈານເນາະ ບາງທີເຮົາກະຈຳເປັນມາກໍຕ້ອງໄດ້ປ່ຽນເປັນມູນຄ່າ. ເອົາ ພີ່ນ້ອງທາງໃກ້ ພີ່ນ້ອງທາງໄກ ຢ່າລືມເດີ ກົດໄລກົດແຊເນາະ ຂ້າພະເຈົ້າຈະນຳເອົາພະເຄື່ອງ ຫຼືວ່າຄລິບດີໆມາລົງອີກເນາະພີ່ນ້ອງເນາະ. ສຶກສານຳກັນ ໃຜເຫັນດີແນວໃດ ມັກແນວໃດ ບອກແດ່ເດີ ໃນຄລິບຂອງອາຈານຊາຄຳແດງ. ມື້ນີ້ເລີຍຖືໂອກາດເອົາຫຼຽນລົງເນາະ ເບິ່ງນຳກັນ ເບິ່ງນຳກັນເນາະ ຖືວ່າຄົມສັດແລ້ວບໍ່ຊ້ຳນີ້ເນາະ. ເປັນເຈົ້າມືເອງເນາະ ເທື່ອໜ້າຈັ່ງຊິຂໍໃຫ້ຜູ້ອື່ນມາຖ່າຍນຳເນາະ ອາໄສຈັບກ້ອງຈັບຫຍັງນຳ. ນີ້ເດີ ສະພາບຫຼຽນເດີ ເບິ່ງນຳດຽວເດີນີ້ ນີ້ເນາະ. ນີ້ ຂ້າພະເຈົ້າຈະຂໍວາງໃສ່ໜ້າໂຕະເນາະ ລັກສະນະນີ້ ຫຼຽນເບິ່ງນຳກັນເດີພີ່ນ້ອງເດີ. ເອົາຫຼຽນທາງຫຼັງເນາະ. ເອົາ ເວລາຈະໄດ້ຈົບລົງເທົ່ານີ້ເດີພີ່ນ້ອງເດີ. ມື້ໜ້າພໍ້ກັນໃໝ່ ສະເພາະໃນມື້ນີ້ບ່າວແດນອຳລາໄປກ່ອນເນາະ. ມື້ໜ້າຈຶ່ງພົບພໍ້ກັນເປັນເວລາເດີມເດີພີ່ນ້ອງເດີ ຫຼືຕາມວາລະຫັ້ນແຫຼະເນາະ. ເອົາ ຮັກແພງ ຜູ້ຢູ່ມີໄຊ ຜູ້ໄປມີໂຊກເນາະ ໂລກໄພຢ່າບຽດບຽນ ນັກຮຽນນັກສຶກສາ ພໍ່ຄ້າຊາວຂາຍ ຊຽນພະທັງຫຼາຍ ເອົາ ອາຍຸໝັ້ນຂວັນຍືນເນາະ ບ່າວແດດນຳລາໄປກ່ອນເດີ ສະບາຍດີ. Now you're the one to make it stop. I'm the one who's feeling lost right now. Now you want me to forget every little thing you said, but there is something